ໃສ່ຢູ່ລະຫວ່າງກາງນີ້ຖືກແນ່ນອນ. ມັນລາກມາກິນຢູ່ໃນປ່າ. ຖ້າວ່າສັດທີ່ມີພິດມັນໄປເຂົ້າມານີ້ອັນຕະລາຍເດ້ທຸກຄົນເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສຳລັບວັນນີ້ຂ້ອຍກໍເຂົ້າປ່າຄືເກົ່າ. ຕອນນີ້ຂ້ອຍກໍຍ່າງໄປຕາມຊາຍຫ້ວຍ. ເຮົາຍ່າງມາກໍຄ່ອນຂ້າງໄກພໍສົມຄວນ, ແຕ່ວ່າເຮົາຍັງບໍ່ທັນພໍ້ ບໍ່ທັນເຫັນພື້ນທີ່ທີ່ເຮົາຈະພັກຈະນອນ. ມີແຕ່ເຮົາຍ່າງຕໍ່ອີກ, ຍ່າງເບິ່ງບ່ອນໃດສະຖານທີ່ທີ່ເໝາະສົມ ເຮົາຈະພັກຈະນອນ. ໄປ ເຮົາໄປເບິ່ງໄປຕິດຕາມນຳກັນ. ປ່າເຂດທີ່ຂ້ອຍຍ່າງມານີ້ກໍຄ່ອນຂ້າງປຽກຊຶມຕະຫຼອດທັງປີ, ເພາະວ່າມີຕົ້ນໄມ້ໃຫຍ່. ປ່າເຂດນີ້ນີ້ເປັນປ່າທີ່ຫ່າງໄກຈາກບ້ານເນາະ. ເຮົາຍ່າງມາຈາກບ້ານນີ້ 10 ກິໂລແມັດ, ແຕ່ວ່າປ່າເຂດນີ້ນີ້ເປັນປ່າຂອງໝູ່ບ້ານ ບ້ານອາເວີນເຮົານີ້ແຫຼະ. ບ້ານອາເວີນ ເມືອງກະລຶມ ແຂວງເຊກອງເນາະ, ຢູ່ພາກໃຕ້ຂອງປະເທດລາວ. ມາມື້ນີ້ກະມີດອມໆໄປເປັນເພື່ອນຫັ້ນແຫຼະ. ດຽວນີ້ນີ້ມັນບໍ່ຢ້ານແລ້ວ, ມັນເຂົ້າປ່າ, ມັນໄປກ່ອນເຮົາໄດ໋. ໂອ້ ບ່ອນນີ້ນີ້ຄ່ອນຂ້າງເຫວຊັນ, ສ່ວນຫຼາຍແຕ່ໜ້າຜາຫີນ. ແມ່ນ້ຳສາຍນີ້ນີ້ມັນໄຫຼຈາກພູເນາະ, ທຸກຄົນສັງເກດເບິ່ງ ແຕ່ສ່ວນຫຼາຍຜາລານຫີນ. ໄມ້ເນື້ອອ່ອນ ຄິດວ່າໄມ້ແກ່ນ ບໍ່ແມ່ນເນາະ. ມາຮອດນີ້ກໍມີແຕ່ຕາດ ຕາດຕະຫຼອດເນາະ. ໂລ່ງດີຢູ່ບໍລິເວນນີ້. ອັນນີ້ໝາກຂອງມັນ. ໂອ້ ໝາກມັນອ່ອນເດ້ ບໍ່ຮູ້ວ່າກິນໄດ້ຫຼືບໍ່. ນີ້ ມັນມີໜາບ ນີ້ ແກ່ນມັນສີດຳໆ ຈະຄ້າຍຄືອັນນັ້ນ ໝາກຕົ້ນຕາວຄືກັນນະ ແກ່ນມັນກະຄ້າຍຄືກັນນີ້ ແຕ່ວ່າໝາກຕົ້ນຕາວນີ້ ໂຕເຫັນມັນກິນໄດ໋. ໂອ້ ຕົ້ນໄມ້ໃຫຍ່ ມັນລົ້ມທັບ ຂ້າມໄປຝັ່ງເບື້ອງນັ້ນເລີຍ. ນີ້ ບໍລິເວນນີ້ມີຕົ້ນກ້ວຍປ່າຢູ່. ຕົ້ນໄມ້ໃຫຍ່ເດ້ນີ້ ມັນລົ້ມທັບ. ຕົ້ນໄມ້ໃຫຍ່ສອງຕົ້ນ ອັນນີ້ມັນທັບໃສ່ຕົ້ນຢູ່ລຸ່ມ ມັນທັບອັນຂ້າມຫ້ວຍແບບນີ້ນີ້ ມີໂອກາດອັນນັ້ນ ສັດປ່າມັນແລ່ນເຂົ້າມາຈາກຝັ່ງເບື້ອງນັ້ນຫາເບື້ອງນີ້ ຖ້າວ່າເຮົາໃສ່ກັບ ໃສ່ຢູ່ລະຫວ່າງກາງນີ້ຖືກແນ່ນອນເດ້. ສະໄໝລຸ້ນພໍ່ລຸ້ນປູ່ເຄີຍໃຊ້ແບບນັ້ນ ກັບທີ່ເຮັດດ້ວຍໄມ້ເນາະ ເຂົາໃຊ້ ນີ້ ປີກກ້ວຍ. ວ້າວ ທຸກຄົນ ທາງສັດປ່າມັນຍ່າງໄປຍ່າງມາ ມັນຍ່າງໄປຕາມຕົ້ນໄມ້ທີ່ມັນລົ້ມທັບອັນນີ້ ເພາະວ່າບ່ອນນີ້ມັນຮົ່ມ. ສັດປ່າປະເພດໜູມັນກະຢ້ານປະເພດສັດແນວອື່ນອີກ ຢ້ານວ່າສັດແນວອື່ນຈັບກິນ. ບ່ອນນີ້ແຫຼະເຮົາຈະນອນ ແຕ່ວ່າມັນບໍ່ພຽງ. ຖາກຫຍ້າອອກກ່ອນ. ເຮົາຫາບ່ອນພຽງກະບໍ່ມີແລ້ວທຸກຄົນເອີຍ. ປ່າເຂດພູແບບນີ້ນີ້ ສ່ວນຫຼາຍມີແຕ່ເຫວຊັນເທົ່ານັ້ນ. ບ່ອນນີ້ແຫຼະພຽງໜ້ອຍໜຶ່ງ. ພື້ນທີ່ສຳລັບຄົນດຽວນອນ. ຖ້າວ່າເຮົາມາຫຼາຍຄົນນີ້ນອນບໍ່ໄດ້ ພື້ນທີ່ມັນບໍ່ພຽງ ນອນຍາກ. ແຕ່ວ່າຄົນດຽວນີ້ນອນໄດ້ຢູ່ສ່ຳນີ້ ເຮົາແປງໃຫ້ມັນໄດ້ສ່ຳເຮົານອນນີ້ແຫຼະ. ໜ້າຈະໄດ້ແລ້ວສ່ຳນີ້. ເຮົາຂຸດດິນເນາະ ສ່ຳເຮົານອນໄດ້. ບ່ອນນີ້ເຮົາດັງໄຟເລີຍ. ເຮົາຮີບອັນຊອກຟືນມາກໍ່ໄຟ ເພາະວ່າປ່າເຂດນີ້ນີ້ມີຍຸງຫຼາຍ. ຈູດໃບໄມ້ເລີຍຊະ ມັນຈຶ່ງມີກິ່ນ. ເຮົາຈູດໄຟໄວ້ ຊິເຮັດທີ່ພັກຕໍ່ ເພາະວ່າຍັງບໍ່ແລ້ວ. ສ່ຳເຮົາຈູດໄຟໄລ່ຍຸງ ເພາະວ່າມັນໄດ້ຍິນຄວັນໄຟ ຍຸງມັນຫາຍ. ເລືອກເອົາໃບງາມມາປູ. ໂອເຄ ຖືວ່າແລ້ວສຳລັບທີ່ນອນໃນຄ່ຳຄືນນີ້. ມີແຕ່ເຮົາຊິເອົາຜ້າບັດອີກມາກາງ ກັນນ້ຳໝອກ. ສຳລັບທີ່ພັກຂອງເຮົາໃນຄ່ຳຄືນນີ້ກໍເບິດແຕ່ສ່ຳນີ້ແຫຼະ ປູດ້ວຍໃບຕອງ ແລ້ວກະມຸງຫຼັງຄາດ້ວຍຜ້າບັດ. ຊ່ວງໜ້າໜາວນີ້ນອນແບບນີ້ແຫຼະ ມັນຈຶ່ງອຸ່ນ. ຖ້າວ່າເຮົານອນຍົກພື້ນສູງນີ້ ໂອ້ ໜາວແຮງເດ້ທຸກຄົນເອີຍ. ແລະການນອນປ່າທີ່ແບບວ່າເຮົາຕ້ອງຍົກພື້ນສູງນີ້ແມ່ນຊ່ວງໜ້າຝົນ. ຊ່ວງໜ້າຝົນນີ້ດີທີ່ສຸດນີ້ແມ່ນຍົກພື້ນສູງຕະຫຼອດ ຫຼືວ່າເອົາອູມາມັດໃສ່ຕົ້ນໄມ້ ນອນເທິງອູ ມັນດີກວ່າເນາະ. ແຕ່ວ່າໜ້າໜາວແບບນີ້ນີ້ ເຮົານອນຕິດພື້ນແບບນີ້ ອຸ່ນດີ. ເຮົາຕັດເອົາເຊືອກເພື່ອມາມັດໃສ່ມຸ້ງ ເພາະວ່າວັນນີ້ນີ້ເຮົາເອົາມຸ້ງມານຳເນາະ ເພາະວ່າເຮົາຮູ້ແຫຼະປ່າບໍລິເວນນີ້ນີ້ມີຍຸງຫຼາຍ. ຖ້າວ່າຍຸງໄດ້ກັດນີ້ອັນຕະລາຍເນາະ ນອນປ່ານີ້ບໍ່ຢາກໃຫ້ແນະນຳໃຫ້ນອນເນາະ. ຖ້າວ່າເຮົາຮູ້ວ່າຈຸດປ່າແບບເຂດທີ່ຍຸງຫຼາຍ ເຮົາຕ້ອງພົກມຸ້ງມານຳເນາະ. ນີ້ ເອົາມຸ້ງມາກາງໄວ້. ເມື່ອເຮົາກາງມຸງແລ້ວນີ້ ເຮົາຈະພັບສົ້ນຂອງມັນ ພັບສົ້ນແລ້ວກະປະໄວ້ຢູ່ເທິງ ເພື່ອສະບາຍເຮົານັ່ງ ເພາະວ່າເຮົາຍັງບໍ່ທັນເຮັດອາຫານການກິນ. ໄວ້ແບບນີ້ຊະ. ພັບໄວ້ມຸງແບບນີ້ ສະບາຍເຮົານັ່ງ. ຜ້າຫົ່ມສອງຜືນ. ດອກໄຟ. ໄຟສາຍ ເບິດແລ້ວເຄື່ອງຢູ່ນີ້. ໂຕນີ້ນີ້ເຮົາເອົາໄວ້ຢູ່ນອກເລີຍເນາະ ໄວ້ຢູ່ນອກມຸງກໍໄດ້ເນາະ ບໍ່ຕ້ອງເອົາເຂົ້າໃນມຸງ. ປົດອອກຊຸມມື້ນີ້ ຊິເຮັດອາຫານການກິນແລ້ວບາດນີ້. ເກີບຫຍັງປົດບາດນີ້. ຕອນ 5 ໂມງນີ້ມີສຽງທີ່ມັນຮ້ອງ ວີ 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 ຫັ້ນ ໂຕນັ້ນຫຼາຍສຸດ. ໂອ້ ຂາໄກ່ພີ່ນ້ອງເອີຍ ເມຍເພິ່ນໃຫ້ຂາໄກ່ເຮົາເອົາມາກິນໃນປ່າ ແລ້ວກະມີຊີ້ນອີກສອງສາມຕອນ. ຂາໄກ່ທີ່ເຮົາເອົາມາຈາກອັນເຮືອນແມ່ເຖົ້າ ເຮົາຕົ້ມສຸກແລ້ວ. ລ້າງໝໍ້ກ່ອນ. ຜ້າອັນນີ້ເຮົາກໍຕ້ອງລ້າງ ເພາະວ່າເຮົາຕັດໄມ້ຕັດຫຍ້າ ຫຼືວ່າຂວດດິນເມື່ອກີ້ນີ້. ລ້າງໃຫ້ສະອາດກ່ອນຈະເອົາໄປນຳໃຊ້. ໝາກບວບໜ່ວຍໜຶ່ງ. ຜັກແນວອື່ນບໍ່ມີທຸກຄົນເອີຍ ໄດ້ແຕ່ໝາກບວບນີ້ແຫຼະ. ໜ່ວຍໜຶ່ງກໍພໍດີກິນຄົນດຽວ. ຜັກກາດທີ່ເຮົາປູກຢູ່ເທິງໄຮ່ກະມັນຍັງບໍ່ທັນໃຫຍ່ ຫາກະຫວ່ານເບ້ຍ. ນ້ຳມັນກໍເບິດແລ້ວທຸກຄົນເອີຍ ບໍ່ໄດ້ໃສ່ນ້ຳມັນດົນແລ້ວ ບໍ່ໄດ້ລົງເມືອງ ໃສ່ແຕ່ແນວນີ້ແຫຼະ ເຮົາຊິຂົ້ວ. ເອົາຕົວນີ້ລົງ ຂົ້ວສ່ຳໃດສ່ຳໜຶ່ງ ສ່ຳມັນຫົບໂຕເຂົ້າ. ຫັດ. ຖ້າໃຫ້ຂອງກິນສຸກ ແລ້ວຈຶ່ງຄ່ອຍກິນເຂົ້າ ເພາະວ່າເຂົ້າເຮົາກະເອົາມາຈາກບ້ານ ເຂົ້າໜຽວ ເຂົ້າເຈົ້າເບິດແລ້ວ. ຄັນເຂົ້າໜຽວຊິເອົາໄປຕົ້ມໄປຫຸງຢູ່ໃນປ່ານີ້ມັນຍາກເດ້ ເຂົ້າໜຽວມັນບໍ່ຄືເຂົ້າເຈົ້າ ເຮົາຫຸງງ່າຍ. ດອມໆນີ້ນອນ ບາງກີ້ນີ້ມັນເລາະຕະຫຼອດກາງປ່າ ແຕ່ວ່າດຽວນີ້ນີ້ມັນມາພັກມານອນ ເພາະວ່າມັນເລາະທົ່ວແລ້ວ ບໍລິເວນທີ່ເຮົາພັກເຮົາຢູ່ອັນນີ້. ໂອ້ ນ້ຳໂຄດແຮງ. ຕົ້ມໃຫ້ໝາກບວບມັນສຸກ ຊີ້ນນີ້ມັນສຸກແຕ່ດົນແລ້ວ ພຽງເຮົາເອົາມາອຸ່ນອີກ. ເກືອແປ້ງນົວນີ້ແມ່ນພໍດີແລ້ວ ແຕ່ເຮົາປົງອອກ ເພາະວ່າມັນສຸກຮຽບຮ້ອຍ ສຳລັບອາຫານຕອນແລງວັນນີ້. ອາຫານແລງຂອງຂ້ອຍກະແລ້ວ. ເອົາ ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ເຮີ້ຍ ເຈົ້ານ້ອຍ ເຈົ້ານ້ອຍ ຖ້າຢູ່ຫັ້ນແຫຼະ ຂ້ອຍກິນກ່ອນ. ມານັ່ງຂ້າງຫຼັງ. ເນື້ອໄກ່ບ້ານແຊບສຸດນະ ໄກ່ລາດ ບໍ່ແມ່ນໄກ່ພັນ. ໄກ່ພັນນີ້ລາຄາບໍ່ແພງປານໃດ ບໍ່ຄືໄກ່ລາດແພງເດ້. ກິນເຂົ້າໃນປ່ານີ້ແຊບສຸດ. ຊ່ວງຂ້ອຍໄປງານບຸນຢູ່ບ້ານບໍ່ບິງ ຮູ້ສຶກວ່າກິນເຂົ້າບໍ່ຄ່ອຍແຊບປານໃດ ເພາະວ່າເຮົາເມົາແດ່. ກິນກໍບໍ່ຫຼາຍດອກ ເພາະວ່າເຮົາບໍ່ເຄີຍກິນປານໃດນີ້ ເຮົາເມົາໄວ ເຮົາກິນສີ່ຫ້າຈອກກໍເມົາແລ້ວ. ຄົນທີ່ເຄີຍກິນ ໂອ້ ເຂົາກິນເປັນສິບຊາວພຸ້ນແຫຼະຈຶ່ງເມົາ. ຄືເບຍນີ້ປ໋ອງໜຶ່ງ ຂ້ອຍກິນກໍເລີ່ມເມົາແລ້ວເດ້ ຄັນສອງປ໋ອງອີກເມົາ. ເວົ້າລວມແລ້ວຄືອ້າຍນ້ອງຂອງພວກເຮົາ ບໍ່ມີໃຜແບບວ່າທີ່ກິນເຫຼົ້າກິນເບຍເກັ່ງ ຫຼືວ່າສູບຢາ. ຜູ້ສູບຢາກໍມີແຕ່ນ້ອງຊາຍຜູ້ໄປຢູ່ປາກຊ່ອງຫັ້ນ ຜູ້ນັ້ນສູບຢາ ຄົນອື່ນບໍ່ສູບ ແລ້ວກໍພໍ່ແມ່ອີກຜູ້ສູບໃນຄອບຄົວເຮົາ. ເຂົ້າທີ່ເຮົາຈະລ້ຽງໃຫ້ດອມໆ ນີ້ຕັກໃສ່ ຕອນຊີ້ນໃຫ້ສອງຕອນ ໃຫ້ດອມໆ. ມັນເຜັດ ຢ້ານມັນກິນບໍ່ໄດ້ອີກ. ຄືມື້ນັ້ນເຮົາລ້ຽງ ມັນກິນບໍ່ເບິດ ເພາະວ່າມັນເຜັດແຮງ. ນີ້ ນ້ຳແກງອັນນີ້ເຮົາປະກ່ອນ ຖ້າວ່າເຮົາເບິ່ງໂຕນີ້ມັນກິນເບິດ ເຮົາຈຶ່ງຄ່ອຍໃຫ້ມັນກິນອີກ. ແລ້ວກະກະດູກຄືກັນ ນີ້ ໃຫ້ມັນກິນໂຕນີ້ກ່ອນ. ເທລົງໃສ່ໃບຕອງອັນນີ້. ມາ ຖ້າວ່າບໍ່ມີຕອນຢູ່ນີ້ນີ້ ມັນມາກິນກະດູກອັນນີ້ກ່ອນແລ້ວ ແຕ່ວ່າມັນເບິ່ງຢູ່ນີ້ກໍມີຕອນ ມັນກໍກິນຕອນຢູ່ນີ້. ກິນໃຫ້ໝົດໄດ໋ ບໍ່ໝົດນີ້ບໍ່ໃຫ້ກະດູກອັນນີ້ ກະດູກ ແຕ່ວ່າມັນຍັງຕິດເອັນ. ອາກາດກໍຊິເລີ່ມມືດເຂົ້າ ມືດເຂົ້າແລ້ວທຸກຄົນເອີຍ. ຖ້າດອມໆກິນເຂົ້າກ່ອນ ແລ້ວຈຶ່ງຄ່ອຍສຸມໄຟຕໍ່. ກິນເຂົ້າອີ່ມ ນັ່ງພັກຜ່ອນ. ດອມໆກໍບໍ່ໄດ້ເລາະເລີຍກາງປ່າ ເມື່ອອາກາດມັນມືດ. ເວລາເຮົານອນປ່າແບບນີ້ນີ້ ຖ້າວ່າມີສັດທີ່ມັນຍ່າງເຂົ້າມາໃກ້ໆທີ່ພັກເຮົານີ້ ດອມໆຈະເຫັນກ່ອນນະ. ຂ້ອຍຖ້າວ່າຂ້ອຍໄດ້ນອນຫຼັບແລ້ວ ເຖິງວ່າສັດມັນຍ່າງຜ່ານ ກໍອາດຈະບໍ່ໄດ້ຍິນກໍມີໄດ໋. ຄັນເວລາຕອນຫຼັບແຮງ ບໍ່ໄດ້ຍິນອີ່ຫຍັງ. ທີ່ນອນທີ່ຂ້ອຍສ້າງ ຄືນນີ້ກະນອນມ່ວນຢູ່ໃດ໋ ແບບນີ້ ເບື້ອງນັ້ນຕ່ຳ ແລ້ວກະເບື້ອງນີ້ສູງໜ້ອຍໜຶ່ງ ສ່ຳພໍດີ. ໂອ້ ດອມໆນີ້ມັນເອົາກະດູກໄປກິນຢູ່ຫັ້ນອີກ. ໂອ້ຍ ເອັນມັນຕິດກະດູກໜຽວຂະໜາດ ມັນລາກມາກິນຢູ່ໃນປ່າ. ໂອເຄ ສະບາຍໃຈແລ້ວບາດນີ້ ໄດ້ຍ່ຽງເບິ່ງອ້ອມຮອບແລ້ວ ແຕ່ເຮົາຊິເຂົ້າໄປທີ່ພັກທີ່ນອນອີກ. ດຳໆ ດຳໆ ມານອນ ມານອນເບິ່ງນີ້ ນີ້ ນອນຢູ່ນີ້. ຊິເອົາມຸ້ງລົງເລີຍ. ສຳຄັນນີ້ບໍ່ໃຫ້ມຸ້ງມັນຕິດກັບໂຕເຮົາ. ຖ້າວ່າມຸ້ງໄດ້ຕິດ ເຖິງວ່າເຮົາກາງມຸ້ງກໍບໍ່ມີຄວາມໝາຍດອກ. ດອມໆ ເຮີ້ຍ ມານີ້. ມຸ້ງອັນນີ້ນີ້ສອງຄົນນອນພໍດີ ຄວາມກວ້າງ. ເອົາຜ້າຫົ່ມໂຕນຸ້ມໆອັນນີ້ມາປົກມາຕຸ້ມ ຫອມຄືນໜຶ່ງ ຫອມມູນຫົວເລີຍ. ອາກາດກະ ຕອນນີ້ຍັງບໍ່ທັນຮູ້ສຶກໜາວ. ຄັນໜາວນີ້ແມ່ນ ຄືຊິແມ່ນຕອນເດິກຫັ້ນແຫຼະ ອາກາດໜາວ. ໃຫ້ດອມໆນີ້ນອນເບື້ອງຕີນ. ເອົາຜ້າຫົ່ມປົກ. ນອນກ່ອນທຸກຄົນ. ສຳຄັນສຸດນີ້ບໍ່ໃຫ້ໄຟມອດເນາະ. ເຮົາສຸມໄວ້ແບບນີ້ແຫຼະ ໄຟ ບໍ່ໃຫ້ມັນຂຶ້ນແຮງ ພຽງແຕ່ວ່າບໍ່ໃຫ້ມັນມອດ ມັນມີຄວັນກິ່ນຂອງມັນນະ. ວ້າວ ທຸກຄົນ ທຸກຄົນເຫັນບໍ່? ແມງມຸມມັນໄດ້ເຂົ້າໄປໃນມຸ້ງນີ້. ຖ້າວ່າສັດທີ່ມີພິດມັນໄດ້ເຂົ້າມານີ້ອັນຕະລາຍເດ້ທຸກຄົນເອີຍ. ອັນນີ້ແມງມຸມເນາະ ມັນໄດ້ເຂົ້າມາ. ແມງມຸມກໍໜ້າຈະບໍ່ມີບັນຫາຫຍັງ. ສ່ວນຍູຍັງບໍ່ເຫັນມັນໄດ້ເຂົ້າໄປໃນ. ເຫັນແຕ່ແມງມຸມຕົວດຽວມັນໄດ້ເຂົ້າມາ. ດອມໆນີ້ນອນຫຼັບສະໜິດແລ້ວ ແຕ່ຖ້າວ່າເຮົາສູນແບບແຮງໆ ມັນຕື່ນອີກ ມັນຍິນໄວເດ້ດອມໆ. ນອນຕໍ່ອີກທຸກຄົນເອີຍ. ຟືນນ້ອຍນີ້ສຸດເບິດ ເຫຼືອແຕ່ຟືນໃຫຍ່. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ. ຈະໃດກໍຕ້ອງຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ FC ທີ່ຄອຍຮັບຊົມຄລິບຂອງເຮົາ. ແລະສຸດທ້າຍນີ້ນີ້ ຢາກອວຍໄຊໃຫ້ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈະໃດກໍຂອບໃຈຫຼາຍໆອີກຄັ້ງ ຫຼືວ່າຂອບຄຸນມາກໆເນາະ. ບາຍບາຍ, ພໍ້ກັນໃນຄລິບຕໍ່ໄປ.